ເທດສະວິດເຊີ ແລນ ສະວິດເຊີແລນ. ມາຜູ້ດຽວ ມື້ນີ້ກໍສຽງຕົບມືດັງໆ ແມ່ນແລ້ວເນາະ. ແມ່ນກຽມປົກປ້ອງລາວ ໃຫ້ຄົນລາວຢ່າລົ້ມແຕ່ຢ່າຖາມ ຢ່າຊອກຫາອັນໃດອີກ. ອັນນີ້ແມ່ນຕົ້ນເຫດຂອງມັນ. ແລ້ວເມື່ອແບບນີ້ແລ້ວ ມັນກໍຫາທຸກວິທີທາງທຳລາຍທຸກຢ່າງເນາະ ສັງຄົມເຮົາ ທຳມະຊາດ ຊັບພະຍາກອນ ແມ່ນຫຍັງລ້ວນແຕ່ລາວ ເພາະວ່າມັນມີອຳນາດແລ້ວ. ທີ່ວ່າແກເຕັມຢູ່ເມືອງລາວທຸກມື້ນີ້ ເຮົາກໍບໍ່ແປກໃຈ ເພາະວ່າແມ່ນຫຍັງ ຫວຽດນາມປົກຄອງລາວ ເຂົ້າໃຈ ແລ້ວບາດນີ້ມັນຕ້ອງມີນະໂຍບາຍລົບລ້າງທຸກສິ່ງທຸກຢ່າງ ແມ້ແຕ່ພາສາ ແມ້ແຕ່ເຜົ່າພັນຂອງເຊື້ອຊາດລາວເນາະ ມັນຊິບໍ່ໃຫ້ເຫຼືອ ມັນຊິບໍ່ໃຫ້ເຫຼືອ. ສະນັ້ນ ຊັດເຈນກໍຄືຈັ່ງວ່າ ເປັນຫຍັງວ່າແບບຊັ້ນ ເຮົາເວົ້າກັນຢູ່ຄູ່ມື້ວ່າເປັນຫຍັງຄົນລາວບໍ່ມີການສຶກສາ ບໍ່ມີການສົ່ງເສີມກັນ ເຊື້ອຊາດລາວ ຂ້າພະເຈົ້າເວົ້າສະເພາະເຊື້ອຊາດລາວ ກໍກ່ຽວມາຫາຕົວນີ້ຄືກັນ. ເປັນຫຍັງເຈັກ ແກວເຂົາເຈົ້າມີໂຮງຮຽນດີ ໂຮງຮຽນງາມ ກໍກ່ຽວມາຫາຕົວນີ້ວ່າແກວປົກຄອງລາວ ຈຸດປະສົງກໍຄືຈັ່ງວ່າລົບລ້າງເຜົ່າພັນ ຫຼັກການຕົວນີ້ ທີ່ວ່າແກວມີເຫດຜົນເຈດຕະນາແບບນີ້ ແມ່ນຄັນຊິເວົ້າໄປເຖິງເລື່ອງສະຫະປະຊາຊາດຂັ້ນສູງ ເລື່ອງການລົບລ້າງເຜົ່າພັນນີ້ເປັນອັນໂຫດຮ້າຍທີ່ສຸດທີ່ວ່າບັນທຶກຢູ່ໃນສະຫະປະຊາຊາດ ເຮັດບໍ່ໄດ້ ຫ້າມເດັດຂາດ. ຄັນແມ່ນອອກມາມື້ໃດ ຈະແຈ້ງອອກມາມື້ໃດ ກໍຕ້ອງມີການຖືກການຕິເຕືອນນຳ ແລະ ຄົນລາວເຮົາກໍຫຍໍ້ໆເຂົ້າໄປເນາະ ແລ້ວເປັນຫຍັງເຊື້ອຊາດລາວເຮົາ ເຮົາສັງເກດໄດ້ວ່າເຊື້ອຊາດລາວເຮົາເປັນຂອງທີ່ວ່າຖືກຢຽບຢ່ຳ ແລ້ວກໍກ່ຽວກັບມາຫາຕົວນີ້ຄືເກົ່າອີກວ່າ ກໍຍ້ອນຫຍັງ ກໍຍ້ອນແກວປົກຄອງລາວ ເຂົ້າໃຈງ່າຍ ເພາະວ່າຫຍັງ ເພາະວ່າມັນຢາກໃຫ້ເຮົາອອກໄປເບິດ ທຳທຸກສິ່ງທຸກຢ່າງຕໍ່ໜ້າຕາສະຫະປະຊາຊາດ ພະຍາຍາມປິດບັງ ແລ້ວກໍມີຄົນຮັບໃຊ້ເຂົາເຈົ້າແມ່ນໃຜ ລາວແດງ ນີ້ ລາວແດງເປັນຄົນຮັບໃຊ້ທີ່ວ່າລົບລ້າງເຜົ່າພັນເຊື້ອຊາດຂອງຕົນເອງ. ຕ້ອງເຂົ້າໃຈຕົວນີ້ ຕ້ອງເຂົ້າໃຈ. ແລ້ວບັດນີ້ເຮົາມີ ມັນມີສອງແບບທີ່ວ່າຫວຽດນາມເຂົາເຈົ້າ ແກວເຂົາເຈົ້າກຳລັງປະຕິບັດຢູ່ ເຊື້ອຊາດລາວໂດຍກົງທີ່ວ່າຍັງເຫຼືອຢູ່ຂອງລາວ ທີ່ອົບພະຍົບ ບ້ານອົບພະຍົບ ພວກນີ້ຕ້ອງສາບສູນໃຫ້ຮຽບຮ້ອຍ ຍຶດດິນໄຮ່ດິນນາ ຍ້າຍຖິ່ນຍ້າຍຖານ ເພື່ອບໍ່ໃຫ້ມີຫຼັກມີຖານ ລັກເອົາພະເອົາສົງ ເຮັດໄປທົ່ວທີບທົ່ວແດນ ເພື່ອຫຍັງ ເພື່ອວ່າພື້ນຖານຂອງລາວຢ່າໃຫ້ມັນເຫຼືອ ເພາະລາວເຮົາເປັນຄົນນັບຖືຕົວຢ່າງຄືພະຄືສົງ ຄັນວ່າອັນນີ້ເສຍຫາຍໄປແລ້ວ ກໍໝາຍຄວາມວ່າເບິດຊາກ ສິ້ນຊາກ. ອັນນີ້ຈຸດປະສົງຂອງພະເຈົ້າມັນຄັກແນ່ນ ແລ້ວພະເຈົ້າກໍເລີ່ມກະທຳ ແລ້ວລູກຫຼານລາວພະຍາຍາມເບື່ອເມົາ ຫຼືວ່າແຕກຍ້າຍກັນໄປເຂດອື່ນ. ສຳຄັນທີ່ສຸດລະເປັນຫຍັງວ່າ ແກວປົກຄອງລາວບໍ່ຍິນຍອມ ບໍ່ຮັບຮູ້ວ່າຢາກໃຫ້ມີເຊື້ອຊາດລາວໄດ້ເປັນລາວອີກຄືນ. ເຮົານີ້ເປັນລາວອົບພະຍົບ ໜີຈາກເມືອງລາວມາ ໜີຈາກເມືອງລາວມາ ແທນທີ່ສົງຄາມທີ່ກາຍກັນໄປເບິດແລ້ວ. ຖ້າວ່າຄົນລາວເຮົາເຈດຕະນາດີຄືກັນເນາະ ເຮົາຕ້ອງຮຽກຮ້ອງ ຕ້ອງເຂົ້າຫາ ແລ້ວມີຈຸດປະສົງເຊັນສັນຍາເຂົ້າຫາ UN ພັດລົມມາກ່ອນ ມັນຮ້ອນ ມັນຢາກສຽງ ທີ່ຍັງເປັນຄົນລາວ ຈະໄປລັກເລໄປ ໄປເອົາພັດລົມມາ ມັນຮ້ອນ ມັນຮ້ອນໂພດ ໄປເອົາພັດລົມມາ. ເຮົາມາມອງເບິ່ງສະພາບກັນແລ້ວ ບໍ່ມີຫຍັງ ມີແຕ່ຕົງກັນຂ້າມ ມີແຕ່ຮອບຂ້າຮອບຟັງ ເຮົາມາເບິ່ງຄັກໆ ບໍ່ໄດ້ຫວັງດີວ່າຈະເອົາເຮົານີ້ກັບຄືນ. ແລ້ວບາດນີ້ເປັນຫຍັງ ກັບມາກ່ຽວກັບທີ່ວ່າເຮົາເວົ້າວ່າ ລາວທີ່ຍັງກັບມາສົນໃຈເຊື້ອຊາດລາວ ຂ້າພະເຈົ້າເວົ້າສະເພາະເຊື້ອຊາດລາວ ກັບໄປສົນໃຈໃຫ້ ແລ້ວເປັນຄວາມພາດໃຫຍ່ທີ່ສຸດ ໃຫຍ່ກວ່າ ເຂົາບໍ່ຕ້ອງການເຊື້ອຊາດລາວ ແຕ່ເຂົາຕ້ອງການໃຊ້ ຖ້າຜູ້ໃດໃຊ້ເຈົ້າ ຕາຍແລ້ວກໍເອົາຜູ້ໃໝ່. ເຈົ້າ ແລ້ວພາກລັດນີ້ ບໍ່ມີນະໂຍບາຍຫຍັງເລີຍ ທີ່ໃຫ້ຄົນລາວກັບບ້ານກັບເມືອງ ມີສິດມີເສລີພາບ. ອັນນີ້ຂ້ອຍວ່າມັນຈະແຈ້ງແລ້ວ ໃຫ້ຄົນລາວອົບພະຍົບສ່ວນຫຼາຍເຂົ້າໃຈໄດ້ດີແລ້ວວ່າ ຄັນຜູ້ໃດໄດ້ຍິນຄຳນີ້ແລ້ວ ໃຫ້ເຂົ້າໃຈວ່າ ເຂົາເຈົ້າບໍ່ຫວັງດີຫຍັງເບິດເລີຍກັບເຊື້ອຊາດລາວ. ຂ້າພະເຈົ້າບໍ່ຖືວ່າເຊື້ອຊາດລາວ. ແລ້ວຂ້າພະເຈົ້າມາສັງເກດເບິ່ງ ເຊື້ອຊາດລາວລຸ້ນຫຼັງຂອງເຈົ້ານາຍເຮົາເປັນຄົນລາວ ກໍຍັງຮັບໃຊ້ ບາງຄົນກໍຮັບໃຊ້ສ່ວນຫຼາຍ. ຫາກແຕ່ເຈົ້າຂອງສັງເກດໄດ້ແນວໜຶ່ງວ່າ ນີ້ແມ່ນເຊື້ອຊາດລາວ. ສັງເກດໄດ້ທີ່ວ່າ ເຂົາເຈົ້າບໍ່ໃຫ້ຮັບຕຳແໜ່ງໜ້າທີ່ຫຍັງເຖິງທີ່ສຸດເລີຍ ຫຼືວ່າທຽບເທົ່າກັບເຂົາເຈົ້າ. ກໍຍ້ອນຫຍັງ? ເພາະວ່າເຂົາເຈົ້າມີແລ້ວ ກຸ່ມຂອງພວກເຂົາເຈົ້າ ເຂົາເຈົ້າບໍ່ຕ້ອງການຄົນທີ່ມາເຮັດດີ ຄົນຫວັງດີ ຄົນມີໜ້າທີ່ດີ ແລະ ເຂົາເຈົ້າຊິຮັບໃຫ້ເຮັດໃຫ້ມັນເບິດ ມັນບໍ່ມີແລ້ວ. ມີແຕ່ຮັບໃຊ້ ຮັບໃຊ້ ໃຫ້ເຮົາເບິ່ງພະນັກງານລຸ້ນພໍ່ຂ້ອຍເນາະ ຍັງຮັບໃຊ້ລະບອບນີ້ຢູ່ເມືອງລາວ ກໍໄດ້ແຕ່ຕຳແໜ່ງສອງ ຕຳແໜ່ງສາມ ຮຽນຈົບເປັນດັອກເຕີຮຽບຮ້ອຍ ເຂົາບໍ່ໃຫ້ເປັນ ເຂົ້າໃຈ ເຂົາເຈົ້າ ແລ້ວເຮົາມາຕໍ່ໃສ່ທີ່ວ່າ ຄຳທີ່ວ່າເຂົາເຈົ້າ ຂ້າພະເຈົ້າຢາກປະນາມ ຄືພັກລັດ ຫຼືວ່າພັກປະຊາຊົນປະຕິວັດລາວນີ້ແມ່ນໃຫ້ຍຸຕິເຊັນສັນຍາ 1977 ກັບຫວຽດນາມ ແລະ ໃຫ້ມີການປ່ຽນແປງໃນລາວ ໃຫ້ນັບຖືສິດທິມະນຸດ ໃຫ້ມີປະຊາທິປະໄຕອັນແທ້ຈິງ ແລະ ໃຫ້ມີການປົກຄອງກັນແບບຫຼາຍລະບອບການເມືອງ ປະເທດລາວເຮົາຈຶ່ງຊິກ້າວໜ້າ ລາວນອກລາວໃນຈຶ່ງຊິເຂົ້າໃຈກັນ ແລະ ຈຶ່ງຊິບ້ານເມືອງເຮົາຈຶ່ງຊິກ້າວໜ້າຮຸ່ງເຮືອງ. ຂ້າພະເຈົ້າກໍຢາກຂໍເປັນສ່ວນໜຶ່ງ ຖ້າວ່າມັນເປັນຈິງມື້ໃດ ເພາະວ່າບໍ່ວ່າແຕ່ຂ້າພະເຈົ້າ ຄົນລາວເຮົາມາຢູ່ນອກປະເທດກໍບໍ່ນ້ອຍໜ້າໃຜເນາະ ແລ້ວແຕ່ພະແນກໃດ ນີ້ມັນສົມຄວນທີ່ວ່າສ້າງສາປະເທດບ້ານເມືອງເຮົາໄດ້ໄວທີ່ສຸດ ແບບທີ່ວ່າລັດຖະບານບໍ່ໄດ້ຈ່າຍຈັກສະຕາງເລີຍ. ທຳມະດານີ້ລັດຖະບານຕ້ອງໄດ້ຈ່າຍນັກສຶກສາ ຈ່າຍໄປແຕ່ລະຊຸດບໍ່ແມ່ນນ້ອຍໆ ເພື່ອຊິໄດ້ຜູ້ທີ່ເຮັດວຽກເຮັດງານ ປະຕິບັດການນັ້ນໄດ້ແມ່ນບໍ່? ເບິດເງິນບໍ່ແມ່ນນ້ອຍໆ ລາງເທື່ອບໍ່ໄດ້ຮອດສອງສາມຄົນ ຊ້ຳເປັນ 10 ຄົນ 20 ຄົນກໍໄດ້ນະ. ແລ້ວໂອກາດນີ້ ໂອກາດທີ່ວ່າຂ້ອຍມີອາຊີບທີ່ໂຕຮັບຮອງຫຼາຍ ຊ່ວຍປະຊາຊົນເຮົາໄດ້ ແຜ່ນດິນລາວເຮົາໄດ້ ແລະ ກໍຫຼາຍໆຄົນຢູ່. ຂ້າພະເຈົ້າຄິດວ່າ ຄັນວ່າມັນເປັນຄວາມຈິງ ຂ້າພະເຈົ້າຄິດວ່າປະເທດລາວເປັນປະເທດໜຶ່ງທີ່ວ່າຮຸ່ງເຮືອງສີວິໄລ ແບບໄວໆ ແບບວ່າບໍ່ໄດ້ກະທົບກະທັບ ແບບອຳນາດກະທຳຮອດປັດຈຸບັນນີ້ ທີ່ວ່າບໍ່ໄດ້ໝາກຜົນຫຍັງ ມີແຕ່ແນວເສຍຫາຍ. ກໍຂໍຈົບ.